ເຈົ້າ ຕອນນີ້ກໍຢູ່ທີ່ສະໜາມບິນເນາະ ເຮົາຈະຂຶ້ນໄປຍົນເນາະ. ເຈົ້າ. 22. ສະບາຍດີທ່ານຜູ້ຊົມທຸກທ່ານ ພໍ່ແມ່ພີ່ນ້ອງທຸກຄົນ ພົບກັບສຽງດາວ Chick Star Channel. ມື້ນີ້ສຽງດາວຢູ່ທີ່ສະໜາມບິນຫຼວງພະບາງ ຈະເດີນທາງໄປນະຄອນວຽງຈັນດ້ວຍສາຍການບິນລາວແອລາຍ ຫຼືວ່າສາຍການບິນລາວເນາະ. ກະເຮົາຊິມາເບິ່ງນຳກັນເນາະ ພີ່ນ້ອງເອີຍ ວ່າການເດີນທາງດ້ວຍເຄື່ອງບິນເປັນແນວໃດ ຫຼັງຈາກທີ່ວ່າເດີນທາງລົດໄຟມາຕະຫຼອດຫຼາຍເດືອນແລ້ວເນາະ ເດີນທາງດ້ວຍລົດໄຟ. ສະນັ້ນມື້ນີ້ຈະມາຂີ່ຍົນນຳກັນເດີ ເປັນຈັ່ງໃດ ໄປນຳກັນເດີ ເຮົາໄປເຊັກອິນ. ອັນນີ້ແມ່ນສະໜາມບິນສາກົນຫຼວງພະບາງເດີທ່ານຜູ້ຊົມ. ວຽງຈັນ. ສະບາຍດີ. ເອົາໂລດບໍ່ໄດ້. ສະບາຍດີ ສະບາຍດີ. ອັນນີ້ແມ່ນຫ້ອງລໍຖ້າເນາະ ສະໜາມບິນສາກົນຫຼວງພະບາງ. ຕອນນີ້ ເອົາ ທ່ານຜູ້ຊົມທຸກທ່ານ ຕອນນີ້ກະກຳລັງຈະຂຶ້ນຍົນແລ້ວເນາະ ເພາະວ່າມັນຮອດເວລາແລ້ວ ສະນັ້ນເພິ່ນກໍໄດ້ເອີ້ນຂຶ້ນຍົນຮຽບຮ້ອຍແລ້ວ ກຳລັງຊິຂຶ້ນຍົນຕອນນີ້. ເຈົ້າ ໃຈ. ມື້ນີ້ໂຊກດີເນາະ ທ່ານຜູ້ຊົມ ໄດ້ຂີ່ຍົນແອບັສ. ການບິນລາວນີ້ມັນຈະມີຍົນສອງປະເພດ ທີ່ວ່າບິນພາຍໃນເນາະ ນັ້ນກໍຄືຍົນແອບັສ ແລ້ວກໍຍົນ MA60 ແລ້ວກໍອາຕີແອ. ສະນັ້ນ ຍົນແອບັສກໍຖືວ່າເປັນຍົນລຳໃຫຍ່ເນາະ ທີ່ວ່າບິນເສັ້ນທາງຫຼັກລະຫວ່າງຫຼວງພະບາງກັບນະຄອນຫຼວງວຽງຈັນ. ກະອັນຍົນແອບັສມັນຈະໃຊ້ເວລາພຽງ 45 ນາທີ ຈາກນະຄອນຫຼວງພະບາງເຖິງນະຄອນຫຼວງວຽງຈັນ. ຄັນວ່າຍົນປະເພດນ້ອຍກໍຈະແມ່ນໃຊ້ເວລາປະມານ 55 ນາທີເທົ່ານັ້ນເນາະ. ແລ້ວຕອນນີ້ກໍຢູ່ທີ່ສະໜາມບິນເນາະ ເຮົາຈະຂຶ້ນໄປຍົນເນາະ. ເອົາມານັ່ງຂ້າງກັບຜູ້ນັ້ນເລີຍ. ສະບາຍດີ. ສະບາຍດີ. ເບີ 224 ນະເດີ. ເຈົ້າ. 22. ໂອ້ ເຕັມ. Station of this aircraft. ສາຍແອວພະນັງຂອງທ່ານ ຮັດເຂົ້າໂດຍການຊຸກຫົວສາຍແອວທັງສອງສ່ວນເຂົ້າຫາກັນ ແລ້ວດຶງສາຍຮັດໃຫ້ແໜ້ນ ແລະ ປົດອອກໂດຍການເປີດຫົວສາຍແອວຂຶ້ນ ແລ້ວດຶງອອກ. To fasten your seat belt, put the metal fitting to the buckle until they click. Put the loose end of strap to tighten. To open, simply lift the buckle. ມີໂອກາດ. ກວດກາການຮັດສາຍແອວຂອງທ່ານໃຫ້ແໜ້ນ ແລະ ໂທລະສັບມືຖືຂອງທ່ານຍັງຄົງມັດໄວ້ ຈົນກວ່າເຮືອບິນຈະລົງຈອດເປັນທີ່ຮຽບຮ້ອຍ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. Ladies and gentlemen, we are landing shortly at Wat Dai Airport, Vientiane Capital. Please ensure that your seat belt is tightly fastened and keep your mobile phone turned off until the aircraft has landed. Thank you for your cooperation. ບັນດາທ່ານຜູ້ໂດຍສານທີ່ເຄົາລົບ, ຍິນດີຕ້ອນຮັບທຸກໆທ່ານສູ່ສະໜາມບິນວັດໄຕ ນະຄອນຫຼວງວຽງຈັນ. ຂະນະນີ້ເວລາ 14 ໂມງ 30 ນາທີ ຕາມເວລາທ້ອງຖິ່ນ, ອຸນຫະພູມຂ້າງນອກ 34 ອົງສາເຊລຊຽສ ຫຼືເທົ່າກັບ 93 ອົງສາຟາເຣນໄຮດ. ເພື່ອຄວາມປອດໄພຂອງທ່ານ, ກະລຸນາປະຈຳທີ່ ແລະ ຮັດສາຍບ່ອນນັ່ງຂອງທ່ານ ຈົນກວ່າເຮືອບິນຈະຈອດເປັນທີ່ຮຽບຮ້ອຍ ແລະ ໄຟສັນຍານຮັດສາຍແອວບ່ອນນັ່ງມອດ. ກະລຸນາກວດກາເອກະສານການເດີນທາງ ແລະ ເຄື່ອງຕິດຕົວຂອງທ່ານໃຫ້ຄົບຖ້ວນ ກ່ອນລົງຈາກເຮືອບິນ ແລະ ໃຊ້ຄວາມລະມັດລະວັງເວລາເປີດບ່ອນໄວ້ເຄື່ອງໄວ້ເບື້ອງທາງເທິງ. Please. ໃຈຫຼາຍ ໂຊກດີ. ຈົ້າ ທ່ານຜູ້ຊົມ ຕອນນີ້ກໍມາຮອດສະໜາມບິນວັດໄຕເປັນທີ່ຮຽບຮ້ອຍເນາະ ໃຊ້ເວລາເດີນທາງແຄ່ 30 ນາທີ ນັບເວລາຂຶ້ນກັບເວລາລົງມາຈອດນີ້ຖືວ່າ 30 ນາທີເນາະ ກໍຖືວ່າຄ່ອນຂ້າງວ່າໄວ. ເຈົ້າ ຕອນນີ້ເຮົາກໍຊິໄດ້ເຂົ້າໄປເອົາກະເປົາຢູ່ໃນອາຄານເນາະ ແລ້ວກໍຈາກນັ້ນກໍຊິໄດ້ເດີນທາງກັບບ້ານ. ຕອນນີ້ຊຽງດາວກຳລັງລໍຖ້າເອົາກະເປົາທີ່ວ່າມາເດີນທາງມາກັບຍົນຫັ້ນ ກະເປົາມາຮອດແລ້ວ ກະເປົານ້ອຍໆດຽວໜຶ່ງເນາະ ກະເປົາ. ເຈົ້າ ຕອນນີ້ກໍຊຽງດາວໄດ້ອອກມາຈາກອາຄານສະໜາມບິນເປັນທີ່ຮຽບຮ້ອຍແລ້ວເນາະ ກໍມີແຕ່ວ່າຊິໄປເອີ້ນແທັກຊີ ແລ້ວກໍຊິໄດ້ກັບບ້ານ. ຂອບອົກຂອບໃຈທຸກທ່ານທີ່ຕິດຕາມຊົມຊຽງດາວມາຕະຫຼອດ ກໍຂໍໃຫ້ໄຊພອນທຸກທ່ານຈົ່ງມີສຸຂະພາບແຂງແຮງ ປະສົບຜົນສຳເລັດຕາມໜ້າທີ່ວຽກງານ. ກໍຝາກຕິດຕາມຄລິບຂອງຊຽງດາວໃນຄລິບຕໍ່ໆໄປ. ສຳລັບມື້ນີ້ໂຊກດີ, ຊຽງດາວກໍຊິໄປລໍຖ້າລົດແທັກຊີມາຮັບ ແລ້ວກໍຊິໄດ້ເດີນທາງກັບບ້ານ.